ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຮູ້ບໍ່ວ່າເວລາທີ່ຊາດຕາເວັນຕົກທີ່ນຳໂດຍຝຣັ່ງ, ອັງກິດ ແລະ ອາເມລິການັ້ນ, ເວລາພວກເຂົາຕ້ອງການເຂົ້າໄປຍຶດຄອງ ແລະ ປຸ້ນສະດົມເອົາຊັບພະຍາກອນທຳມະຊາດຂອງປະເທດນັ້ນ, ພວກເຂົາມີກົນລະຍຸດ ຫຼືວ່າມີວິທີການໃນການເຂົ້າໄປຍຶດຄອງ ແລະ ປຸ້ນສະດົມປະເທດເຫຼົ່ານັ້ນຄືແນວໃດ? ທ່ານຜູ້ຊົມຮູ້ບໍ່? ຄຳຕອບກໍຄື ບັນດາຊາດຕາເວັນຕົກເຫຼົ່ານີ້ຈະພະຍາຍາມໃສ່ຮ້າຍປ້າຍສີປະເທດ ແລະ ຜູ້ນຳປະເທດເຫຼົ່ານັ້ນໃຫ້ກາຍເປັນປະເທດທີ່ບໍ່ດີ, ມີຜູ້ນຳທີ່ບໍ່ເຄົາລົບສິດທິມະນຸດ, ເປັນຜູ້ນຳຜະເດັດການ, ບໍ່ມີປະຊາທິປະໄຕໃນການປົກຄອງ. ໜັກໄປກວ່ານັ້ນ, ບັນດາປະເທດຕາເວັນຕົກເຫຼົ່ານີ້ກໍຍັງມັກກ່າວຫາໃຫ້ປະເທດເຫຼົ່ານັ້ນວ່າ ເປັນປະເທດທີ່ໃຫ້ການຊ່ອງສຸມແກ່ກຸ່ມກໍ່ການຮ້າຍ, ເປັນຜູ້ນຳທີ່ມີການພົວພັນ ຫຼືວ່າມີການສົ່ງເສີມກຸ່ມກໍ່ການຮ້າຍ. ເວົ້າງ່າຍໆກໍຄື ຜູ້ນຳທີ່ພວກເຂົາຕ້ອງການເຂົ້າໄປຍຶດຄອງ ແລະ ໂຄ່ນລົ້ມນັ້ນ ເປັນຜູ້ນຳທີ່ໃຫ້ການສະໜັບສະໜູນກຸ່ມກໍ່ການຮ້າຍ. ໜັກໄປກວ່ານັ້ນ, ພວກເຂົາກໍຈະໃສ່ຮ້າຍປ້າຍສີປະເທດເຫຼົ່ານີ້ວ່າ ເປັນຖານການຜະລິດ ແລະ ຄ້າຂາຍສິ່ງຜິດກົດໝາຍ, ໂດຍສະເພາະຢາເສບຕິດ ແລະ ອາວຸດເສິກ ເປັນຕົ້ນ. ບັນດາຊາດຕາເວັນຕົກເຫຼົ່ານີ້ຈະພະຍາຍາມໃຊ້ສື່ກະແສຫຼັກທີ່ພວກເຂົາເຈົ້າຄວບຄຸມ ຫຼື ມີໃນມືຂອງພວກເຂົາ ດ້ວຍການເຜີຍແຜ່ ແລະ ກະຈາຍຂໍ້ມູນຂ່າວສານປອມແບບຊ້ຳແລ້ວຊ້ຳອີກ, ຈົນຄົນທີ່ໄດ້ຟັງນັ້ນຫຼົງເຊື່ອ ແລະ ເຂົ້າໃຈວ່າຂໍ້ມູນທີ່ໄດ້ຮັບຟັງນັ້ນເປັນຄວາມຈິງ. ແຕ່ຄວາມຈິງແລ້ວ, ສິ່ງທີ່ໄດ້ຟັງ ແລະ ໄດ້ຮັບຮູ້ຈາກສື່ກະແສຫຼັກຂອງຊາດຕາເວັນຕົກເຫຼົ່ານັ້ນ ມັນກົງກັນຂ້າມກັນຢ່າງສິ້ນເຊີງ, ທ່ານຜູ້ຊົມ. ຈຸດປະສົງຂອງຊາດຕາເວັນຕົກເຫຼົ່ານັ້ນ ກໍເພື່ອຕ້ອງການໃຫ້ປະເທດຕ່າງໆປະນາມປະເທດທີ່ຕົນຈະເຂົ້າໄປຍຶດຄອງນັ້ນເອງ. ດ້ານໜຶ່ງ, ພວກເຂົາກໍຕ້ອງການດຶງເອົາປະເທດເລັກປະເທດນ້ອຍ, ປະເທດທີ່ບໍ່ເຂົ້າໃຈສະຖານະການ ຫຼື ສິ່ງທີ່ເກີດຂຶ້ນໃນໂລກນີ້ມາເປັນພັກພວກຂອງຕົນເອງ. ເມື່ອທຸກຢ່າງລົງໂຕແລ້ວ, ພວກເຂົາກໍຈະເປີດສາກບຸກໂຈມຕີ ແລະ ຍຶດຄອງປະເທດເຫຼົ່ານັ້ນທັນທີ. ຕົວຢ່າງ, ສະຫະລັດອາເມລິກາ ແລະ ນາໂຕ ບຸກໂຈມຕີອັຟການິສຖານ ໂດຍພວກເຂົາອ້າງວ່າເພື່ອປາບປາມກຸ່ມຕາລິບັນ ແລະ ຕາມລ່າບິນລາເດນນັ້ນເອງ. ແຕ່ຄວາມຈິງແລ້ວ, ສະຫະລັດອາເມລິກາຕ້ອງການເຂົ້າໄປປູກຝິ່ນໃນອັຟການິສຖານ, ເພາະອັຟການິສຖານນັ້ນເປັນປະເທດທີ່ຜະລິດຝິ່ນອັນດັບໜຶ່ງຂອງໂລກ. ອາເມລິກາ ແລະ ນາໂຕ ບຸກອີຣັກ ໂດຍອ້າງວ່າອີຣັກນັ້ນມີອາວຸດຮ້າຍແຮງໄວ້ໃນຄອບຄອງ. ແຕ່ຄວາມຈິງແລ້ວ, ສະຫະລັດອາເມລິກາ ແລະ ພັກພວກນັ້ນຕ້ອງການພະລັງງານ, ໂດຍສະເພາະແມ່ນນ້ຳມັນ ແລະ ຄຳຂອງອີຣັກຕ່າງຫາກ. ສະຫະລັດອາເມລິກາ ແລະ ນາໂຕ ໂຄ່ນລົ້ມອຳນາດການປົກຄອງ ຫຼືວ່າລະບອບການປົກຄອງຂອງກາດດາຟີແຫ່ງລີເບຍ, ໂດຍພວກເຂົາອ້າງວ່າກາດດາຟີນັ້ນເປັນຜູ້ນຳຜະເດັດການ, ເປັນຜູ້ນຳທີ່ບໍ່ມີປະຊາທິປະໄຕ ແລະ ບໍ່ເຄົາລົບສິດທິມະນຸດ. ຄວາມຈິງແລ້ວ, ສະຫະລັດອາເມລິກາ ແລະ ພັນທະມິດຕາເວັນຕົກຂອງສະຫະລັດອາເມລິການັ້ນ ຕ້ອງການຄຳຂອງລີເບຍຕ່າງຫາກ ແລະ ຕ້ອງການໂຄ່ນລົ້ມແຜນສ້າງຕັ້ງສະກຸນເງິນອາຟຣິກາ ຄ້າຍໆກັບເງິນຢູໂຣຂອງກາດດາຟີນັ້ນເອງ. ສະນັ້ນ, ອາເມລິກາ ແລະ ນາໂຕ ຈຶ່ງໂຄ່ນລົ້ມລະບອບການປົກຄອງຂອງກາດດາຟີລົງ. ອາເມລິກາ ແລະ ພັນທະມິດຕາເວັນຕົກຂອງສະຫະລັດອາເມລິກາບຸກເຂົ້າໄປຊີເຣຍ ໂດຍອ້າງວ່າຈະຍົກທັບເຂົ້າໄປປາບປາມກຸ່ມກໍ່ການຮ້າຍໄອຊິສ ແລະ ອາກອອີດາ. ແຕ່ຄວາມຈິງແລ້ວ, ສະຫະລັດອາເມລິກາ ແລະ ນາໂຕນັ້ນຕ້ອງການພະລັງງານ, ໂດຍສະເພາະແມ່ນນ້ຳມັນຂອງຊີເຣຍຕ່າງຫາກ. ແລະ ຕອນນີ້ສະຫະລັດອາເມລິກາກໍກຳລັງຊອກທຸກວິທີທາງເພື່ອຍຶດຄອງອີຣານ, ເວເນຊູເອລາ, ປາເລສໄຕນ໌ ແລະ ປະເທດອື່ນໆໃນຕາເວັນອອກກາງ ທີ່ບໍ່ຢືນຢູ່ຂ້າງ ແລະ ບໍ່ແມ່ນພັກພວກຂອງຕົນເອງ, ໂດຍໃຊ້ຂໍ້ອ້າງແບບເດີມໆ, ທ່ານຜູ້ຊົມ. ແຕ່ຄວາມຈິງແລ້ວ, ສະຫະລັດອາເມລິກາ ແລະ ນາໂຕ ຕ້ອງການເຂົ້າໄປປຸ້ນ ແລະ ກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດເຫຼົ່ານັ້ນຕ່າງຫາກ. ເພາະສະນັ້ນ, ຖ້າຫາກວ່າບຸກຄົນໃດ ຫຼືວ່າປະເທດໃດ ຮູ້ບໍ່ເທົ່າທັນກົນອຸບາຍຂອງຊາດຕາເວັນຕົກເຫຼົ່ານີ້ແລ້ວ, ແນ່ນອນກໍຈະຕົກເປັນເຄື່ອງມືຮັບໃຊ້ ແລະ ຄອຍປະຕິບັດຕາມຊາດຕາເວັນຕົກເຫຼົ່ານີ້ຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.